ມ່ຕູ້ມາເບິ່ງຢູ່ນີ້. ສະບາຍດີ ສະບາຍດີແມ່ຕູ້. ຂອບໃຈ ໄດ້ເຮືອນງາມ. ຄັກບໍ່ ງາມຢູ່ບໍ່? ງາມ. ໂອ້ ຄັກແລ້ວ ຄັກແລ້ວເນາະ. ຊ່າງເພິ່ນເຮັດງາມອີ່ຫຼີເນາະ. ເຈົ້າ. ໂອ້ ຄັກແລ້ວ ຄັກແລ້ວແມ່ຕູ້ເອີຍ. ເບິ່ງຢູ່ນີ້ ລູກຊື້ຫຍັງມານີ້? ຈັກແລ້ວ ຈັກແລ້ວ. ໄດ້ພຽງແລ້ວ ໄດ້ພຽງກໍເອົາຫັ້ນແລ້ວ ບໍ່ໄດ້ກໍມາແຕ່ໂຕກໍດີໃຈ. ປາດໂທ້ ພຸ້ນ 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 ສົມສັດ ນີ້ຈັ່ງວ່າລູກຄ້ຳລູກຄູນ. ບໍ່ ສາທຸ ເລີຍ. ເອົາແບບນີ້ຢູ່ໄດ້ບັດນີ້ ຊື້ມາ ຊື້ມາໄດ້ບັດນີ້ໄດ໋. ຊື້ເອົາໄມ້ ຊື້ແຕ່ໂຮງເລື່ອຍມາໂລດໄດ້ບາດນີ້. ເຈົ້າ. ໂອ້ ບໍ່ຈັບກໍບໍ່ໄດ້ເນາະ. ແມ່ຊິຄົນຊ່ອຍກໍ ບໍ່ໄດ້ ຄົນໜາຄັກຊ້ຳບໍ່? ໄມ້ນີ້ 6 ແມັດນີ້ແມ່ຕູ້ເອີຍ ຕັດເຄິ່ງເລີຍ. ອັນນີ້ກໍໄດ້ຢູ່ ເຄິ່ງ 3 ແມັດ ເພາະວ່າມາເຮັດຂ່າວອັນນີ້ ໃສ່ຂ່າວອັນນີ້. ອຶບ ອຶບ ຊື້ໄມ້ຊື້ຕອກມາມື້ນີ້ກະພໍດີທາງອັນຜູ້ໃຫຍ່ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ. ແມ່ນ. ເພິ່ນນະເປັນຄົນບ້ານເຈນາມອງຄືກັນ. ຜູ້ໃຫຍ່ທີ່ວ່າຝາກເງິນມາໃຫ້ບ່າວແສນຮອບນີ້ນະ ພີ່ນ້ອງເອີຍເນາະ. ແມ່ນ. ຜູ້ໃຫຍ່ທີ່ວ່າຝາກເງິນມາໃຫ້ບ່າວແສນຮອບນີ້ນະ ເພິ່ນເປັນຄົນຢູ່ບ້ານເຈນາມອງຄືກັນ. ແມ່ນ. ຊື່ແນວໃດເດ້ ສົມເພັດບໍ່ ຫຼືຄຳໝາຍບໍ່ ຫຼືວ່າບຸນຍົງ? ແມ່ຕູ້ມີລູກຫຼານຢູ່ສະຫະລັດຢູ່ບໍ່? ຫຼາຍຄົນ. ຫຼາຍຄົນ. ເຈົ້າ. ມີຮູບຢູ່ ດຽວຈະໃຫ້ເບິ່ງເດີ. ແມ່ຕູ້ຊິຈື່ບໍ່? ແຕ່ວ່າເພິ່ນບໍ່ຢາກໃຫ້ເອີ້ນຊື່ເພິ່ນຫັ້ນນະ. ເພິ່ນວ່າບໍ່ປະສົງອອກນາມກໍຢ່າ ຄັນວ່າເອົາຮູບໃຫ້ແມ່ຕູ້ເບິ່ງໂດຍຕົງນະໄດ້ຢູ່ວ່າຊັ້ນນະ. ຈັກແລ້ວ ແມ່ຢ້ານບໍ່ຈື່ເຂົາແລ້ວ ເຂົາອັນນັ້ນ ຄັນບອກຊື່ເຊີ ຮູ້. ຄັນແມ່ຍິງກໍນາງທອງຍັງ ແລະນາງຈັນທີຄຳ ວົງສຸທັດ. ເພິ່ນບອກ ທາງພໍ່ເພິ່ນບອກຢູ່ ແຕ່ວ່າບໍ່ແມ່ນ ລືມຊື່ເພິ່ນນະ ແຕ່ວ່າຮູ້ຈັກຢູ່ ອັນຊື່ອັນເມຍເພິ່ນຮູ້ຈັກ ເພິ່ນບອກຢູ່. ແລ້ວກໍມີຮູບ ແຕ່ວ່າເມຍເພິ່ນຢູ່ບ້ານເຈນາມອງນະເສຍແລ້ວ ຍັງເຫຼືອແຕ່ລູກເພິ່ນ. ໂອ້ ຜູ້ໃດເດ້? ຫາກເພິ່ນວ່າເປັນລູກເປັນຫຼານແມ່ຕູ້ຢູ່ວ່າ. ຜູ້ໃດເດ້ ຢູ່ບ້ານເຈນາມອງເສຍ ຊື່ແນວໃດເດ້? ໄດ້ລູກຊິບອກດອກ ວ່າໄດ້ເບິ່ງກ່ອນ. ເມຍນະ ຢ້ານເມຍບຸນຍົງນີ້ບໍ່ ນາງກອງພັນນີ້ບໍ່? ຍັງວ່າແລ້ວເນາະ. ເພິ່ນ ມີລູກສາວໄດ໋ ບຸນຍົງ ມີລູກສາວຕິດ. ເພາະວ່າ ລອງເບິ່ງດູ. ພໍດີແວະມາຊື້ໄມ້ພີ່ນ້ອງເອີຍ ກຳລັງຊິເດີນທາງໄປບ້ານແມ່ຕູ້ຄູນເນາະ. ພໍດີທາງຊ່າງເພິ່ນໂທບອກວ່າໄມ້ບໍ່ພໍເດີວ່າຊັ້ນ ວ່າຊັ້ນເນາະ. ກໍເລີຍຊິຊື້ໄມ້ 48 ໄປ. ໄມ້ 48 ນີ້ຍາວ 6 ແມັດ ເພາະວ່າສ່ວນທີ່ເພິ່ນຊິໃຊ້ນະຄື 5 ແມັດ 40 ເນາະ. ມັນກໍເກືອບ 6 ແມັດແຫຼະເນາະ. ກໍເລີຍເອົາຕົວ 6 ແມັດນີ້ໄປເລີຍ ແລ້ວຕັດເຄິ່ງ ຕັດເຄິ່ງໄປເລີຍພີ່ນ້ອງເອີຍເນາະ. ຖ້າວ່າພໍດີທາງຮ້ານເພິ່ນກະ ເພິ່ນວ່າມັນໜ້ອຍນະພີ່ນ້ອງເອີຍ ເພິ່ນວ່າ ເຂົາຊິໄປສົ່ງກະມັນບໍ່ຫຼາຍ ໄມ້ບໍ່ຫຼາຍວ່າຊັ້ນຊະເນາະ. ກໍເລີຍໄດ້ຕັດແບບຊີ້ໄປພີ່ນ້ອງເອີຍ. ເອົາ ສະບາຍດີເດີພີ່ນ້ອງເດີເນາະ. ໄມ້ງາມດີເນາະ. ຮະ? ໄມ້ງາມດີຫວາ. ໂອ້ຍ ເບິດເທົ່ານັ້ນ ໄມ້ໂຮງເລື່ອຍເດ້. ຮ້ອຍເລີຍ. ເຮົາຕ້ອງນັ້ນບໍ່ເນາະ. ເຕັງບໍ່ໄດ້ເນາະ. ໄມ້ແປ້ນເດ້ເຕັງ. ໄມ້ແປ້ນ. ແປ້ນເຕັງ. ແປ້ນເຕັງບໍ່? ໃຫ້ມັນຢູ່ລະຫວ່າງກາງເລີຍກໍໄດ້. ໃຫ້ມັນຢູ່ລະຫວ່າງກາງໃສ່ກັນເລີຍກໍໄດ້. ຮະ? ພໍຊິດີ ຂ້ອຍ ພໍ່ເຖົ້າ ແລ້ວເມືອເອົາປູນນຳເຈົ້າມື້ນັ້ນນະ ຈະເທົ່າໃດເກາະ? ຫື? ພໍ່ເຖົ້າ ອັນທີ່ວ່າເມືອເອົາປູນມາເຮັດຢູ່ເຮືອນນັ້ນນະ. ອັນນີ້ຮະ ສອງ ສອງບໍ່? ກໍພໍດີເລີຍ ຊິເອົາປູນນີ້ ຊິຊື້ແທນວ່າສາລີພີ່ນ້ອງ ແຕ່ວ່າເພາະວ່າເຄີຍເອົາປູນເມືອເຮັດຢູ່ເຮືອນນະ ຕອນນັ້ນນະ ມັນບໍ່ມີຂາຍແລ້ວ ກໍດຽວນີ້ເຮົາຊິຊື້ຕ່າງຫາກ ແຕ່ວ່າໄມ້ນີ້ ພໍດີຊິເອົາປູນເຕັງຫັ້ນນະ ມັນຈັ່ງໄດ້ເນາະ. ເປັນໜີ້ເພິ່ນ ເອີຍ ແຕ່ດົນແຫຼະ. ດູດີ ຊິເອົາປູນຫຍັງກໍ ປູນແດງບໍ່ ຄືປູນຂຽວ? ປູນຫຍັງກໍໄດ້ນະ. ຮະ? ປູນແດງບໍ່? ສອງສອບເນາະ. ບໍ່ ຄັນວ່າເຮົາບໍ່ເຮັດຊັ້ນນະບໍ່ໄດ້ເດ້ ມັນຊິເລິງ. ກໍພໍດີ ອັນຕອນພໍ່ເຖົ້າລາວເຮັດຫຍັງກໍປີ ເທພື້ນນີ້ບໍ່? ເທພື້ນ. ມັນບໍ່ປູນບໍ່ພໍ ກໍເລີຍລາວໄປເອົາປູນຢູ່ເຮືອນບ່າວສາລີ. ແຕ່ວ່າຕົວນີ້ບໍ່ເປັນຫຍັງ ດຽວບ່າວແສນຊິຊື້ຕ່າງຫາກ ແຕ່ວ່າໄມ້ຕ່າງຫາກ ພີ່ນ້ອງ. ແຕ່ວ່າເຮົາຊື້ອາໄສວ່າເອົາປູນນຳທັບໄວ້ຊີ້ນະ. ໂອເຄ ຕົວນີ້ຄົບສີ່ ເຈັດໄດ້ແມ່ນບໍ່? ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອີ ຜິດຈ້ະ ໂອ້ ພີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໂອເຄ ໜຶ່ງ ສອງ ສາມ ສີ່ ເອົາປູນສອງສອບ ເອົາເຕັງຢູ່ນີ້ເລີຍ. ເລີຍ ປູນແດງກໍໄດ້ ເພາະວ່າເລິງເດ້ ວ່າເລິງເດ້ນີ້ ຖ້າບໍ່ມີປູນນີ້ບໍ່ໄດ້ ເລິງແນ່ນອນ. ຄັນວ່າຊິເອົາໄປຍາວແລ້ວກໍບໍ່ໄດ້ເດ້ພີ່ນ້ອງ ຄັນເຮົາບໍ່ ຮະ ຕັ້ງຂຶ້ນແບບໃດ? ອໍ ນີ້ເດ້ ບໍ່ຄືຂອງຂ້ອຍເນາະ. ຕັ້ງແບບໃດ? ອັນນີ້ແຫຼະ ຂາໃສ່ ໂອ້ ບໍ່ໄດ້. ນັ້ນລະ ໂອ້ຍ ຄ່ອຍຂັບໄປເນາະ. ບໍ່ ອັນຕອນນັ້ນ ນັ້ນບໍ່ຢ້ານກໍໄດ້ ປູນເຕັງແລ້ວນະ. ເອີ ເອົາປູນນີ້ຊິອັນນັ້ນແຫຼະ ເພາະວ່າເຄີຍເອົາປູນຢູ່ເຮືອນບ່າວສາລີແຕ່ດົນເຕີບແລ້ວ ແຕ່ວ່າຍັງບໍ່ໄດ້ຊື້ແທນເພິ່ນ ໃຫ້ຈັງຫວະພໍດີເລີຍ. ພໍບໍ່ ປູນ ເອົາຈັ່ງນັ້ນ. ຮະ ພໍ ສອງສອບ ຢູ່ບໍ່ ຢູ່ບໍ່? ໂອ້ຍ ບໍ່ຈິດ ປູນ 50 ໂລເລີຍ 50 ໂລເລີຍຕິ. ໂອ້ໂຫ ບໍ່ເຫຼືອ ໄດ້ບໍ່ຊີ້ນະ ໃຄກວ່າບໍ່ມີແນວເຕັງໃດ໋. ມັດອີກບໍ່ ຫຼືວ່າຈັ່ງໃດ? ເອີ ເຂົາວ່ານັ້ນກະມັດໄດ້ກະແຮງດີ ມັດບໍ່? ມັດບໍ່? ເພາະມັນບໍ່ຕີງເນາະ. ມັດໄວ້ກະໄດ້ ເພາະມັນບໍ່ແຕກເດ້. ນີ້ມັນ ເອົາໃຫ້ມັນຍຶດໄວ້. ປູນສອບເທົ່າໃດກ່ອນນ້ອງ? 85 85 ບໍ່? ອໍ ໂອເຄ ໃບໜຶ່ງບໍ່? ໃບໜຶ່ງບໍ່? ຕົວນີ້ດຽວບ່າວແສນຊິແຍກຈ່າຍກໍໄດ້ ຕົວນີ້ ຕົວປູນ ຕົວນີ້ໄລ່ສະເພາະໄມ້ກໍໄດ້. ໄມ້ບໍ່ພໍພີ່ນ້ອງເອີຍເນາະ ເພາະວ່າ ອັນຊື່ວ່າຊິນັ້ນກໍມັນ ເວົ້າຈັ່ງໃດວະເນາະ ມັນ ໂອ້ ສັດຊິແລ່ນເທິງໝາກເທິງອັນນັ້ນ ຢູ່ ພໍດີເລີຍ ມັນ ເພາະວ່າໄມ້ຕົວນີ້ນະ 6 ແມັດພີ່ນ້ອງເອີຍເນາະ 6 ແມັດນະ ເຮົາຕັດເປັນ ກໍພໍດີເປັນສາມ ຍັງເຫຼືອສາມ ກໍຄືວ່າໄມ້ສອງ ຄືວ່າໄມ້ 4 ແມັດ ກໍມັນຊິເຫຼືອປະມານນີ້ເນາະ ເອີ ປະມານນີ້ນະ ນີ້ເດ້ ປະມານສ່ຳຕົວນີ້ກັບແປ້ນນີ້ເລີຍນີ້ເນາະ. ແມ່ນ ສ່ຳກັນກັບແປ້ນນີ້ເລີຍ ເຫຼືອໃຄກວ່າບໍ່ພໍເນາະ. ຊ່າງເພິ່ນບໍ່ໄດ້ມາເດ້ມື້ນີ້ ລາວໄປ ລາວວ່າລູກລາວເຂົ້າໂຮງໝໍວ່າຊັ້ນ ຢູ່ແກ້ງກອກ ໄປກ່ອນແມ່ນບໍ່? ອັນນີ້ຄັນວ່າໄມ້ຊິຢູ່ໂຮງເລື່ອຍມັນກໍປະມານນີ້ພີ່ນ້ອງເອີຍ ຮ້ອຍໂລດນະເວີຍ. ນີ້ແຫຼະວ່າຊິໃຫ້ຄິດວ່າຊ່າງໄມ້ນຳເພິ່ນນະ ແຕ່ວ່າຊິໄດ້ແບບຊີ້ແຫຼະ ກໍເລີຍແບບວ່າ ຄືວ່າມັນຊິເປັນແບບນີ້ແຫຼະນະ. ແຕ່ວ່າຄັນເອົາຢູ່ໃນຈຳນວນຢາກຫຼາຍກວ່ານີ້ນີ້ແມ່ນໄປສົ່ງແມ່ນບໍ່? ຄືບ້ານໜອງຫອຍ ໄປສົ່ງ ເພາະມັນໜ້ອຍຊິໄດ້ ເຮົາກໍເຂົ້າໃຈເພິ່ນຢູ່ ເຮົາກໍ ອັນນີ້ທີ່ມັນຫຼາຍນີ້ຄືເຮົາຕັດເຄິ່ງເດ້ນີ້ນະ. ເອີ ມັນຫຼາຍ ເຮົາຕັດເຄິ່ງມັນກໍເລີຍຫຼາຍ ສີ່ ຫ້າ ຫົກ ເຈັດ ຊີ້ແຫຼະ ປະມານນີ້ແຫຼະ. ມື້ນີ້ນະ ເຮົາຊິເຂົ້າໄປແລ້ວຊື້ໄມ້ໄປໃຫ້ເພິ່ນແລ້ວກັບໃຫ້ລາວໄລ່ສັງກະສີ. ໂອ້ ກໍລືມຖາມຊ່າງເນາະ ຊິໂທຖາມໃໝ່ກໍໄດ້. ຖາມເບິ່ງ ພວກເຮົາຊື້ໄປໃຫ້ເລີຍ ຊື້ໄປເລີຍມື້ນີ້ນະ ຊື້ກັນພ້ອມໆກັນເລີຍ. ໂດຍ ລືມ ໂດຍ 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 ກະບໍ່ເຂົ້າໃຈເພິ່ນຢູ່ ມັນບໍ່ຫຼາຍແລ້ວກະ ມັນເນາະ ເອີ ມັນບໍ່ຫຼາຍເດ້ ເຮົາກະ ຄືເຮົາກະຊິໄດ້ ຄຳວ່າເພິ່ນຕັດໃຫ້ຊີ້ກະ ເຮົາກະແກ້ໄດ້ຢູ່. ເທົ່າໃດເນາະ? 1,580,000 ອ້າຍ. 1,580,000. ແມ່ນ. ລວມປູນນະບໍ່ນີ້? ແມ່ນ. ອໍ 1,580,000 ໂອເຄ ໂອເຄ. ບົນທາງລົດນະ. ໂອ້ ເດີ ເອົາ 580,000 ບໍ່? ແມ່ນ. ໜຶ່ງ ສອງ ສາມ ສີ່ ຫ້າ 500,000 ບໍ່ມີໃບນ້ອຍອ້າຍ. ມີໃບນ້ອຍບໍ່? ແມ່ນ. 80,000. ກໍຈະມີນະ 20,000. ຫຼືວ່າໄດ້ບໍ່? 20,000 ເຫຼືອ 20,000 ບໍ່? ເອົາ 20,000 ບໍ່? ເອົາໃຫ້ອັນເຕັມເລີຍ. ໂອ້ ຂອບໃຈໄດ້. ໂດຍ ວັນນີ້ບໍ່ແຊນກໍຊິ ຄັບ ສະເພາະປູນນະເທົ່າໃດກໍກິນນີ້ເນາະ? ສະເພາະອັນປູນນະ 170,000 170,000 ບໍ່? ເອີ ນີ້ ບໍ່ແຊນກໍຊິອອກມາ 170,000 ກະ 200,000 ເດີ ນີ້ ເອົາຄືນຕົວນີ້ແທນຕົວນີ້ ໃຫ້ 200,000 ເລີຍຕົວນີ້ 200,000. ໂອເຄ ຮູ້ເລື່ອງພີ່ນ້ອງເອີຍເນາະ. ໄມ້ງາມແທ້. ໂອ້ຍ ມັນໃຫ້ຂາຍກໍດີລໍເນາະ. ໂອ້ຍ ເບິ່ງມັກເລີຍ. ໄດ້ແລ້ວນີ້ກະ ເພິ່ນຮ້ອງໃຫ້ບໍ່? ມັນບໍ່ນັ້ນບໍ່? ດຽວມັນໜາກໍບໍ່ ນະ ແກັດນະ ແກັດ. ເອີ ໂອເຄ ໂອເຄ ໄດ້ແລ້ວນີ້ ໂດຍ ໄດ້ແລ້ວ ໄດ້ແລ້ວ. ນີ້ມັນບໍ່ເຖິງ ເຖິງບໍ່? ມັນບໍ່ນັ້ນນະວະເນາະ. ໄດ້ແລ້ວ ໂອເຄ ຂອບໃຈຫຼາຍໆເດີ. ໄປ ໄປພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ໂອ້ ບໍ່ໜັກປານໃດເນາະ ຖືວ່າທຳມະດາ ທຳມະດາຢູ່ ຊິເດ້ ເພາະວ່າລົດເຈົ້ານະ ໂອ້ຍ ເກືອບຈະບິດພຸ້ນແຫຼະ. ມັນໂທງຍາວເນາະ. ມັນຍາວເດ້. ໂອ້ໂອ້ ໝ່ອງທາງອອກນີ້ກໍມັນພໍດີເປັນ ລາວເອົາເຈາະພຸ້ນເນາະ. ມັນເປັນຄື້ນເດ້. ເອີ ເນາະ ພໍດີຂຶ້ນເລີຍຕິ. ເອົາ ພີ່ນ້ອງເອີຍເນາະ ໂອເຄ ບາດນີ້ພໍດີ ຕອນແລກນະວ່າຊິຊື້ໄມ້ອັນໜ້າ 10 ໄປນຳພ້ອມ ມື້ນີ້ໂທຫາຊ່າງເພິ່ນວ່າ ລາວວ່າພໍແລ້ວວ່າຊັ້ນ ເຮົາເກັບໄມ້ຢູ່ແຖວນັ້ນແຫຼະໃສ່ພີ່ນ້ອງເອີຍ ພໍແລ້ວວ່າຊັ້ນນະ ກໍເລີຍເອົາໄປ ອັນນີ້ກໍຄືເອົາໄປເຮັດຂ່າວໄດ້ນີ້ວ່າຈິດ. ຂ່າວບໍ່ນີ້? ຂ່າວໄດ້ນີ້ ຖ້າວ່າເຮົາບໍ່ເຮັດ ບໍ່ຕັດເອົາໄປແບບຊີ້ບັດ ມັນຈະບໍ່ ມັນບໍ່ໄດ້ຫັ້ນນະ. ມັນເຖິງຢູ່ກໍຍັງ ເອີ ໄດ້ຢູ່ ແຕ່ຕໍ່ເອົາຫັ້ນນະ ຕໍ່ເອົາກໍໄດ້ ຕໍ່ເອົາພີ່ນ້ອງເອີຍ. ໄດ້ຢູ່ດອກ ຕະປູເພິ່ນຕິກໃສ່. ເຮົາບໍ່ເຮັດບໍ່ຊິບໍ່ໄດ້ນະ ຕໍ່ເອົາພີ່ນ້ອງເອີຍ ເລີຍວ່າ ເອີ ມັນບໍ່ພໍເດ້ຊັ້ນເນາະ ເພາະວ່າມັນບໍ່ພໍພີ່ນ້ອງເອີຍ ກໍມີແຕ່ຊື້ເພີ່ມເຂົ້າໄປເນາະ. ໂດຍ ກໍພໍດີພໍ່ແສນກໍໄດ້ງົບເພີ່ມມາເພີ່ມອີກເນາະພີ່ນ້ອງເອີຍ ທາງອັນຜູ້ໃຫຍ່ໃຈບຸນຢູ່ທາງຕ່າງປະເທດພຸ້ນແຫຼະເນາະ ເພິ່ນບໍ່ໄດ້ປະສົງໃຫ້ອອກນາມ. ທາງຜູ້ໃຫຍ່ໃຈບຸນທ່ານນີ້ນະ ເພິ່ນເປັນຄົນບ້ານເຈນະມອງເອງເນາະ. ໂອ້ ເປັນຄົນບ້ານດຽວກັບແມ່ຕູ້ນີ້ແຫຼະ. ໂດຍ ເພິ່ນເຫັນເພິ່ນກໍເລີຍຢາກຊ່ອຍ ແຕ່ວ່າທາງພໍ່ເພິ່ນບໍ່ໄດ້ປະສົງອອກນາມເນາະ ພີ່ນ້ອງເອີຍ. ກະເພິ່ນເປັນຄົນບ້ານເຈນະມອງເອງພີ່ນ້ອງເອີຍ ເພິ່ນກໍເລີຍຢາກຊ່ອຍທາງແມ່ຕູ້ເພິ່ນເນາະ. ເພິ່ນຝາກງົບມາໃຫ້ນະ ແມ່ນໃຫ້ພໍ່ແສນຊື້ສັງກະສີ ຊື້ສັງກະສີແລ້ວພໍ່ແສນກໍຈັດແຈງເບິ່ງຫັ້ນນະ ວ່າອັນໃດທີ່ມັນບໍ່ພໍກໍຊື້ໄປໃສ່ເດີລູກເດີ ວ່າຊັ້ນນະ. ກະຂອບຄຸນ ຂອບຄຸນທາງພໍ່ເພິ່ນຫຼາຍໆ ພີ່ນ້ອງເອີຍ. ໂອ້ ເນາະ ຖືວ່າດີມຸກດີໃຈ ທາງພໍ່ແສນກໍຢາກເຮັດໃຫ້ມັນແລ້ວ. ໂດຍ ໄປຕິດຕາມເບິ່ງນຳກັນພີ່ນ້ອງເອີຍ. ດຽວເຮົາຊິແວະໄປຊື້ສັງກະສີໄປເລີຍມື້ນີ້ເນາະ. ໂດຍ ເອົາ ພີ່ນ້ອງເອີຍ ຕອນນີ້ກະທາງພໍ່ແສນເດີນທາງເຂົ້າມາຮອດແລ້ວເນາະ. ທາງຊ່າງເພິ່ນກໍປະກອບເປັນຊົງເປັນເສົາກະທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ເສົາເພິ່ນກະດີດແລ້ວເນາະ. ໂຕ ຄັກອີ່ຫຼີອັນນີ້ພີ່ນ້ອງເອີຍ ພີ່ນ້ອງເອີຍເນາະ. ມາຮອດມາເຖິງແລ້ວເນາະ ມານຳກັນສາມຄົນມື້ນີ້ເນາະ. ໂດຍ ສະບາຍດີເດີ ບ່າວຈິດເນາະ. ເປັນຈັ່ງໃດເຈົ້າວ່າ? ງາມແລ້ວບາດ ຄືແລ້ວບາດນີ້ເນາະ ຈຶ່ງໆຢູ່. ຕອນແລກເຈ້ວມັນຊິບໍ່ເປັນແນວນີ້ພີ່ນ້ອງເອີຍ. ຄັກໆໆ ພີ່ນ້ອງເອີຍເນາະ. ມາອີກວັນນີ້ກໍຖືວ່າແນມເບິ່ງກໍຄືແລ້ວບາດນີ້ພີ່ນ້ອງເອີຍເນາະ. ໂອ້ ຄັກແລ້ວ ຄັກແລ້ວ. ພໍດີຊ່າງເພິ່ນບໍ່ໄດ້ອັນມາເຮັດມື້ນີ້ນະພີ່ນ້ອງເອີຍ ເພາະບ່າວແສນໂທຫາເພິ່ນນະ ເພິ່ນໄປໂຮງໝໍແກ້ງກອກເນາະ ພາລູກສາວໄປຄອດລູກ ເພິ່ນກໍເລີຍບໍ່ໄດ້ມາເຮັດ ກໍເລີຍບອກເພິ່ນວ່າບໍ່ເປັນຫຍັງ ມື້ນີ້ດຽວຊິຊື້ເຄື່ອງມາໄວ້ໃຫ້ ຊື້ສັງກະສີ ແລ້ວກໍຊື້ໄມ້ນີ້ມາໃຫ້ເພິ່ນຫັ້ນນະ. ອັນນີ້ເຮົາແກ່ມາເອງເລີຍນີ້ພີ່ນ້ອງເອີຍ ນີ້ແຫຼະເນາະ. ອັນປູນນະບໍ່ແມ່ນປູນນະ ບ່າວແສນ ພໍດີວ່າຢູ່ເຮືອນນີ້ແຫຼະ ເອົາປູນເພິ່ນນັ້ນ ເອົາປູນບ່າວສາລີໄປອັນເທກ່ອນຊີ້ນະ ໄປເຮັດອີ່ຫຍັງແຕ່ເຮືອນຕອນນະ ກໍເລີຍຊິຊື້ມາແທນເພິ່ນບັດນີ້. ບັດນີ້ລົດກໍເລີຍແກ່ເຕັງຕົວນີ້ມາ ຄັນບໍ່ມີປູນກໍເຕັງມາບໍ່ໄດ້ເດ້ນີ້. ໂອ້ ຄັກແລ້ວ ຄັກແລ້ວບັດນີ້ເນາະ ບ່າວຈິດ. ອັນນີ້ກະ ນີ້ພີ່ນ້ອງເອີຍ ພໍດີ ເພາະວ່າຕົວນີ້ນະ ຊ່ວງມັນກະບໍ່ກວ້າງປານໃດ ເພາະວ່າເພິ່ນເຮັດສະເພາະໂຕໄມ້ໂຕນີ້ມັນລົງມາເລີຍເດ້ເນາະ. ໂຕນີ້ກໍຈະເປັນຊານເປັນຫຍັງຫັ້ນແຫຼະ ເປັນເຊຍເນາະ ເອີ້ນເຊຍ ເຊຍຕ່າງຫາກພີ່ນ້ອງເອີຍເນາະ. ເປັນເຊຍກໍ່ເກີດອອກມາເລີຍ ເສົາລາວກໍດີດຕົງກັນຮຽບຮ້ອຍແລ້ວບັດນີ້ ງາມຄັກປານຫຍັງເນາະ. ຕັ້ງຂຶ້ນແລ້ວກໍນີ້ ເຫຼັກຕະປູນີ້ເພິ່ນໃສ່ຮອບຂ້າງເລີຍນີ້ ໃສ່ຮອບເລີຍນີ້. ໂອ້ ແໜ້ນຕຶງບາດນີ້. ໂອ້ໂຕເນາະ ຄັກແລ້ວ ຄັກແລ້ວບາດນີ້. ໄມ້ແປ້ນກະເພິ່ນວ່າສີ່ແຜ່ນ ບ່າວແສນຊື້ມາກະສີ່ແຜ່ນ ຕໍ່ເອົາແຫຼະ ໜ້າຈະໄດ້ຢູ່ ເພາະວ່າຕົງມັນນີ້ຖີ່ຢູ່ເນາະ. ຕົງຖີ່ຢູ່ພີ່ນ້ອງເອີຍ. ໂທ້ ຂ້າວບໍ່ພໍ ຂ້າວບໍ່ມີນະ ຄັນຊິວ່າໄດ້ກໍໄດ້. ພໍດີໄດ້ອັນນີ້ນະ ຊື້ມາເຮັດຂ້າວມັນອັນນີ້ນະ. ຊິເອົາລົງເລີຍ ເອົາລົງເລີຍເນາະ ບ່າວຈິດເນາະ. ມັນຍັງ ເອົາຂຶ້ນເທິງບໍ່ເນາະ? ເຮີ້ຍ ຫຼືວ່າຈັ່ງໃດ? ເຮົາເອົາລົງແລ້ວກໍຊັດຂຶ້ນເທິງເລີຍ. ແມ່ຕູ້ມາເບິ່ງຢູ່ນີ້. ສະບາຍດີ ສະບາຍດີ ສະບາຍດີແມ່ຕູ້. ຂອບໃຈ ໄດ້ເຮືອນງາມ. ຄັກບໍ່ ງາມຢູ່ບໍ່? ງາມ. ໂອ້ ຄັກແລ້ວ ຄັກແລ້ວເນາະ. ຊ່າງເພິ່ນເຮັດງາມອີ່ຫຼີເນາະ. ເຈົ້າ. ໂອ້ ຄັກແລ້ວ ຄັກແລ້ວແມ່ຕູ້ເອີຍ. ຂໍອະນຸຍາດເດີ ໄມກ່ອນເດີ. ຊ່າງເພິ່ນບໍ່ໄດ້ມາມື້ນີ້ເນາະ. ໄປເບິ່ງລູກ ໄປເບິ່ງລູກ ລູກເກີດລູກ ເກີດລູກເນາະ. ຢູ່ດົງບັງ ລູກເກີດລູກ ພີ່ນ້ອງເອີຍ. ໄດ້ຫຼານບໍ່? ຄືແລ້ວບັດນີ້ເນາະ ຄືແລ້ວແມ່ຕູ້ເອີຍ. ແມ່ນ. ສາທຸ ຄັກແລ້ວ ຄັກແລ້ວບັດນີ້ເນາະ. ຂໍໃຫ້ບຸນໝັ້ນຂວັນຍືນ. ໂດຍ ສາທຸເນາະ. ມາເບິ່ງຢູ່ນີ້ ລູກຊື່ຫຍັງມານີ້? ຈັກແລ້ວ ຈັກແລ້ວ ໄດ້ພຽງແລ້ວ ໄດ້ພຽງກໍເອົາຫັ້ນແລ້ວ ບໍ່ໄດ້ກໍມາແຕ່ໂຕກໍດີໃຈ. ປາດໂທ້ ພູນ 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 ສົມສັດ ນີ້ຈັ່ງວ່າລູກຄ້ຳລູກຄູນ ບໍ່ ສາທຸ ເອີຍ ເອົາແບບນີ້ຢູ່ໄດ໋ ບັດນີ້ ຊື້ມາ ຊື້ມາໂລດໄດ໋ ບັດນີ້ໄດ໋ ຊື້ເອົາໄມ້ ຊື້ແຕ່ໂຮງເລື່ອຍມາໂລດໄດ໋ ບັດນີ້. ເຈົ້າ. ລູກຫັກຕົກເລກົ້ນເອງ. ໂອ້ ບໍ່ຕົກເລກົ້ນແມ່ກໍໄດ້ງາມເລີຍເດ້. ເຮີ້ຍ ຊິຮູ້ເນາະ ຄິດວ່າເພິ່ນ ອັນນີ້ລູກຈະມາ ບໍ່ ແມ່ຕູ້ ມັນເປັນອັນນີ້ ເອີ້ນວ່າເຮົາຄວາມໝາຍນະ ຄິດວ່າສັ່ງນຳເພິ່ນນະ ເພິ່ນຊິຫາໄປຊິໄປໃຫ້. ແມ່ນ ນະ ເຮົາກະແນວຄົນ ເລື່ອຍໄມ້ເນາະ ຄົນ ໂອ້ ເຮົາກະຄຸຍກັນເນາະ ເຮົາກະ ມັນຈັ່ງວ່າ ກໍໄດ້ ກໍຢ່າມັນລູກເອີຍ ກະຢ່າເນາະ. ສ່ຳນີ້ແມ່ກໍດີໃຈແລ້ວເນາະ. ສ່ຳນີ້ແມ່ກໍດີໃຈເລີຍ. ອັນນີ້ນະເປັນໃສ ຄືບໍ່ນັ້ນຫວາ? ມີດປາດເລີຍ ມີດປາດບໍ່? ເຮົາຄືມັດຄັກແທ້ ມັດລະຕາຍໂຕເລີຍ. ຄັດເຕີ ຄັດເຕີ ວ່າໃສດິ ຄັດເຕີ ຄັດເຕີມີຢູ່. ແກ່ເອົາແບບນີ້ມາຕັ້ງແຕ່ຕົ້ນກໍ ໂອ້ ແລ້ວ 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 ປານນີ້ ຄັກເດ້ນີ້ເນາະ ແມ່ຕູ້. ບໍ່ ຄັນເຮົາເອົາແບບຊີ້ນະ ເຮົາສັ່ງເພິ່ນມາສົ່ງໃຫ້ເລີຍກໍໄດ້. ເພິ່ນກໍມາສົ່ງຢູ່ເດ້. ຊິໄດ້ແບບຊີ້ເບິດເລີຍໄມ້ ບໍ່ໄດ້ມີໂຕນັ້ນແຫຼະ ແບບໄມ້ຮ້ອຍເລີຍໄມ້ນະ ໄມ້ຮ້ອຍ ລາຄາກໍປັນໆກັນ. ໂອ້ຍ ຂ້ອຍຍັງນັ້ນຢູ່ ແຕ່ວ່າເຮັດແລ້ວມັນ ພາດໄປເລີຍເດ້ ເຮົາກໍໃຜຊິບໍ່ຢາກໄດ້ງາມເນາະ. ວ່າຊັ້ນເຮັດເຮືອນມານີ້ຍັງຫຼາຍຫຼັງນີ້ ກໍຢ່າລູກເອີຍ. ນີ້ກໍ ບໍ່ດຶງກໍໄດ້ ເອີ ລົງກ່ອນ. ເອົາປູນ ເອົາປູນກ່ອນເນາະ. ແຕ່ວ່າປູນນີ້ບໍ່ແມ່ນຂອງແມ່ຕູ້ເດີ ແມ່ຕູ້ເດີ. ເຈົ້າ. ເມື່ອຄືນປູນ ໄປ ໄດ້ເທຍ ເພາະວ່າອັນນີ້ນະ ມັນບໍ່ໄດ້ ເຂົາວ່ານັ້ນກໍແກ່ມາບໍ່ໄດ້ເດ້ ຄັນບໍ່ມີປູນເຕັງນີ້. ເລີ່ມຮ້ອນແລ້ວບັດນີ້ເນາະ ຄືຊິບໍ່ໜາວບັດນີ້ເນາະ. ໄປເອົາທາງກາງອອກກ່ອນ ແລ້ວເຮົາຈັ່ງໃສ່ຂຶ້ນເທິງໄວ້ເລີຍ ໃສ່ຂຶ້ນເທິງເລີຍ. ຍັງສັງກະສີ ວ່າຊິຊື້ສັງກະສີມາໂດດລືມ ເຂົ້າມາເລີຍ ບໍ່ເປັນຫຍັງ ດຽວຈັ່ງເອົາໄມ້ລົງແລ້ວ ແລ້ວຊິອອກໄປຊື້ ແລ້ວກໍມາປະໄວ້ໃຫ້ຊ່າງເພິ່ນເລີຍ. ເຈົ້າ. ຢ້ານວ່າເພິ່ນຢາກເຮັດຊີ້ນະ ໃຫ້ໄມ້ແປ້ນໃຫ້ສີ່ແຜ່ນ ຕັດເຄິ່ງ ຕໍ່ກໍໄດ້ເນາະ. ມັນໜ້ອຍ ເພິ່ນບໍ່ມາສົ່ງແມ່ຕູ້ເອີຍ. ແມ່ນ ກໍບໍ່ຕິເພິ່ນແຫຼະ ເຮົາກະ ມັນໜ້ອຍ ເພິ່ນກໍບໍ່ມາ ເພິ່ນບໍ່ມາສົ່ງ. ຈັບກ້ອງນີ້ແຫຼະເນາະ. ເອີ ເຈົ້າຈັບກ້ອງຫັ້ນແຫຼະເຈົ້ານະ. ໂອ້ ບໍ່ຈັບກໍບໍ່ໄດ້ເນາະ. ອ່ະ ແມ່ຊິຄົນຊ່ອຍກໍບໍ່ໄດ້ ຄົນໜາຄັກຊ້ຳບໍ່? ແມ່ຄົນຊ່ອຍບໍ່ໄດ້ໄດ໋. ເປັນຫຍັງ ບໍ່ເປັນຫຍັງແມ່ຕູ້. ໂອ້ຍ ໄມ້ງາມ. ງາມບໍ່? ງາມບໍ່ໄມ້? ໄມ້ງາມ ໄມ້ງາມ ໄມ້ລອຍ ໄມ້ລອຍ ໄມ້ລອຍອີກໄດ໋. ງາມໄມ້ລອຍ. ອັນນັ້ນກໍ ໂອ້ຍ ໄມ້ໝອກມັນອັນນັ້ນ ໄມ້ໝອກ ໄມ້ເປືອກມັນ. ໂອ້ ປູນເຕັງ ເປັນນຳຜູ້ຫາມາ ຜູ້ຫາມາໃຫ້ເຮົາ ເພິ່ນບໍ່ເອົາຊອຍໂຕນັ້ນມາໃຫ້ເຮົາ ນຶກວ່າຊິໄດ້ແບບນີ້ຊະຫຼໍ ກໍເລີຍສັ່ງນຳເພິ່ນ ເຮົາກໍໄດ້ ເພິ່ນຫາມາໃຫ້ແບບຊີ້ກໍໂອເຄຢູ່ເນາະ. ນີ້ຂຶ້ນເທິງກັນບໍ່ນີ້? ສັດເລີຍ ແຕ່ເຄື່ອງເທິງ. ໂທ້ ວ່າຊິດີເປັນຈັ່ງໃດເຈົ້ານະ? ຄືວ່າ ເອີ ໄດ້ຢູ່ບໍ່? ເອີ ໃຫ້ຊິດີຈັບກ້ອງກໍໄດ້. ຍັງລືມໄປເດ້ ລືມໄປວ່າອັນເພິ່ນກຳລັງຍັງໄປຫາໝໍມາຢູ່. ໃຫ້ຄົນເຂົ້າໄປປະມານພີ້ເຮັດໃຫ້. ອຶບ ໂອ້ຍ ຢ້ານດ້ວງຫຼຸດມື ຕຳຫຼຸດໃຫ້. ໃສ່ຂຶ້ນເທິງເລີຍເນາະ. ແຮງຫຼາຍດີດໍເນາະ. ຢາກໃຫ້ວ່າເສຍ ເຕະຕໍ່ລົດນະ. ລະວັງໂຄມໄມ້ໂຄມຕໍເດີ. ເຮືອນງາມແມ່ ຊິບໍ່ທັນໄດ້ແລ້ວຊ້ຳແລ້ວ. ໄດ້ໄມ້ງາມຄັກຊ້ຳແມ່ຕູ້ກະ. ໄມ້ນີ້ 6 ແມັດເດ້ແມ່ຕູ້ເອີຍ ຕັດເຄິ່ງເລີຍ. ອັນນີ້ກໍໄດ້ຢູ່ຕົວ ເຄິ່ງ 3 ແມັດ ເພາະວ່າມາເຮັດຂາວອັນນີ້ ໃສ່ຂາວອັນນີ້. ອຶບ ອຶບ ເອົາເທື່ອລະໜຶ່ງ. ຫື? ເອົາສອງອັນບໍ່ໄຫວ ບໍ່ໄຫວບໍ່? ຢ້ານເບິດໄວເນາະ. ໂອ້ ສອງອັນກໍສ່ຳເສັ້ນໜຶ່ງໄງບໍ່ຈິດ. ໂອ້ໂຫ ໜັກແທ້ເຮີ້ຍ. ໜັກແທ້ຈັງຫວະ. ອໍ ໂທ້ ເຮັດໃດ ຜູ້ດັງປຶງແນວໜຶ່ງຕິ. ເອີ ຮຽບຮ້ອຍ ວ່າຊິດີເອີຍ ເຈົ້າຖືກປູນແລ້ວ. ບໍ່ ໂທ້ ໜັກເຕີ. ພໍບໍ່? ເອົາອີກບໍ່? ຮະ? ພໍບໍ່? ບໍ່ໄດ້ ຍັງໄປຈັດມັນດອກນະ. ວ້າ ເທີບໍ່ໄດ້ຕີງ ຊັ້ນໄມ້ກໍຕີງແລ້ວເນາະ ແລ້ວມັນຊິຂາດນະ ພໍແລ້ວ. ເຫັນວ່າແຮງກັນເນາະ. ໂອເຄ ເບິດບາດນີ້ ຮຽບຮ້ອຍ ໄປຕູ້ເຂົ້າຮົ່ມໄປ. ບໍ່ໄດ້ຊ່ອຍກັນ ແຕ່ວ່າຢືນຕາກແດດນຳກັນຕິ. ງາມແລ້ວບັດນີ້ ເພິ່ນເຮັດງາມແລ້ວບັດນີ້ ພໍ່ຕູ້ ແມ່ຕູ້ເອີຍ ກໍດີ ມີແຮງນະ ໄດ້ເຮືອນງາມ. ເຮັດງາມແລ້ວເນາະ ແມ່ຕູ້ ງາມນຳລູກນຳເຕົ້າ. ໂດຍ ສາທຸ ບຸນໝັ້ນຂວັນຍືນເດີລູກເອີຍ. ໂດຍ. ພີ່ນ້ອງ ໄປ ພີ່ນ້ອງເອີຍ. ລ້າງໂລດລູກ. ຊື້ປີ້ງໝູມາຕ້ອນອີກຄືເກົ່າເດ້ແມ່ຕູ້. ເຈົ້າ. ສອງຊຸດ ຂອບໃຈ ໄດ້ກິນ. ໂທ້ ປະມາດລູກປະມາດເຕົ້າ. ໂດຍ ເບິ່ງ ໄປຂໍໄປເຕີມນ້ຳກ່ອນເດີ ຄາວໜຶ່ງ. ເອົາ ງານຫວາ ມັນບໍ່ໄດ້ຍ້ອນແສງບໍ່ວ່າຊິດີ? ຍ້ອນແລ້ວ. ຮະ? ຍ້ອນແລ້ວ. ໄປນັ່ງຢູ່ພຸ້ນເປັນຫຍັງວະເນາະ? ອັນນີ້ສ່ວນມັນຍັງ ເພິ່ນກໍຍັງຊິຕັດອອກຢູ່ວ່າເນາະ? ຕັດອອກຫັ້ນແຫຼະ ເນາະ. ໂອ້ ດີໃຈນຳແມ່ຕູ້ໄດ້ມາເຫັນເຮືອນງາມແລ້ວກໍໄດ້. ສາທຸລູກເອີຍ. ແມ່ນດີບັດນີ້ເນາະ. ເພາະມັນຍ້ອນແສງໄດ້ບໍ່ຈິດ? ອັນນີ້ຜູ້ຊາຍກ່ອນນະ. ໂທ້ ຮ້ອນ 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 ຮ້ອນ. ພີ່ນ້ອງເອີຍ ຖືວ່າພາກັນເອົາໄມ້ລົງເປັນທີ່ຮຽບຮ້ອຍແລ້ວ. ໂອ້ຍ ມາເຫັນເຮືອນແມ່ຕູ້ໄດ້ສ່ຳນີ້ກະຖືວ່າດີໃຈແລ້ວເຮົາບາດນີ້ເນາະ ເປັນຮູບເປັນຮ່າງແລ້ວ. ຕອນແລກກະຄືວ່າຊິ ໂອ້ຍ ເຮັດໃດເດ້ວ່າຊັ້ນ. ເລື່ອງໄມ້ເລື່ອງຕອກກະລູກກະບໍ່ຢາກເວົ້າຫຼາຍ ກະເລີຍຊື້ມາເລີຍຊະ. ເພາະວ່າມັນໃຫ້ມັນແລ້ວໄປຫັ້ນນະ. ແລ້ວກໍແລ້ວໄປ. ເພິ່ນວ່າ ເພິ່ນໄລ່ລວມກັບໂຕນີ້ ເພິ່ນວ່ານະ ຈັ່ງພໍ ເພິ່ນວ່າໄດ້ ກໍເລີຍວ່າເອົາ ບໍ່ກ່ຽວແລ້ວເນາະ. ມາຊື້ເອົາໄມ້ຜູ້ເຈົ້າໄປຂາຍ ເອົາໄມ້ຜູ້ເຈົ້າໄປຂາຍ ວ່າໃຫ້ມັນຄື ມັນກໍບໍ່ຄືແລ້ວ. ແມ່ນຢູ່ດອກ ໄມ້ອັນນີ້ລູກເອົາມື້ໃດກໍໄດ້ຢູ່ຄືເກົ່າຫັ້ນແຫຼະ. ເອົາຕົວໃດກໍໄດ້ດອກ ອັນນີ້ຂອງແມ່ຕູ້ເອງເນາະ. ເພິ່ນວ່າເພິ່ນໄລ່ລວມກັບຕົວນີ້. ອັນນີ້ວ່າຄິດໃສ່ວ່າເອົາເງິນໄປຫຼາຍ ເພິ່ນໄມ້ ເພິ່ນມາເອົາໄມ້ ທີ່ເຮົາເວົ້າກໍຍັງວ່າເພິ່ນ ເລື່ອງນີ້ແຫຼະ ໄມ້ເລື່ອງຕອກ ເພິ່ນວ່າຮັບວ່າພໍບໍ່ໄດ້ເນາະ ມັນບໍ່ພໍ ບ່າວແສງກໍບອກເພິ່ນ ເພິ່ນວ່າມັນເບິດແຕ່ສ່ຳນີ້ວ່າຊັ້ນນະ. ກໍເລີຍວ່າ ເອີ ກໍຢ່າແຫຼະ ເຮົາກໍຊິຊື້ມາໃຫ້ມັນນັ້ນ ເອົາມາໃສ່ໃຫ້ມັນພໍຊີ້ນະ. ກໍບໍ່ໄດ້ມີຫຍັງດອກ ມີແຕ່ຂ້າວຫັ້ນເນາະ. ມີແຕ່ຂ້າວຫັ້ນກັບອັນໄມ້ແປ້ນຫັ້ນເນາະ. ກັບເສັ້ນຜ້າຫັ້ນແຫຼະ ກັບເສັ້ນຜ້າ ເສັ້ນຜ້ານີ້ເອົາໄວ້ເປັນຂັ້ນຕອນຕໍ່ໄປ. ຄືຕອນນີ້ເຮົາຢາກເຄຍໂຕນີ້ ເຄຍໃນຊຸດນີ້ຫັ້ນນະແມ່ຕູ້ ເຄຍໃນໂຕຂ້າວ ໂຕອັນກັບອັນໄມ້ແປ້ນນີ້ນະ ໃຫ້ມັນແລ້ວຮຽບຮ້ອຍແລ້ວ ເຮົາກໍໄລ່ເອົາສະເພາະໂຕເສັ້ນໂຕຫຍັງມານີ້ ມັນຈັ່ງງ່າຍ. ບັດນີ້ນະ ພີ່ນ້ອງເອີຍ ເຮົາກະ ພີ່ນ້ອງເອີຍເນາະ ເລື່ອງຊື້ໄມ້ຊື້ຕອກມາມື້ນີ້ກະ ພໍດີທາງອັນຜູ້ໃຫຍ່ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ. ແມ່ນ. ເພິ່ນນະເປັນຄົນບ້ານເຈນະມອງຄືກັນ ຜູ້ໃຫຍ່ທີ່ວ່າຝາກເງິນມາໃຫ້ບ່າວແສນຮອບນີ້ນະ ພີ່ນ້ອງເອີຍເນາະ. ຜູ້ໃຫຍ່ທີ່ວ່າຝາກເງິນມາໃຫ້ບ່າວແສນຮອບນີ້ນະ ເພິ່ນເປັນຄົນຢູ່ບ້ານເຈນະມອງຄືກັນ. ຊື່ແນວໃດເດ້ ສົມເພັດບໍ່ ຫຼືຄຳໝາຍບໍ່ ຫຼືວ່າບຸນຍົງ? ແມ່ຕູ້ມີລູກຫຼານຢູ່ສະຫະລັດຢູ່ບໍ່? ຫຼາຍຄົນ. ຫຼາຍຄົນ. ເຈົ້າ. ມີຮູບຢູ່ ດຽວຊິໃຫ້ເບິ່ງເດີ ແມ່ຕູ້ຊິຈື່ບໍ່? ແຕ່ວ່າເພິ່ນບໍ່ຢາກໃຫ້ເອີ້ນຊື່ເພິ່ນຫັ້ນນະ ເພິ່ນວ່າບໍ່ປະສົງອອກນາມກໍຢ່າ ຄັນວ່າເອົາຮູບໃຫ້ແມ່ຕູ້ເບິ່ງໂດຍຕົງນະໄດ້ຢູ່ວ່າຊັ້ນນະ. ຈັກແລ້ວ ແມ່ຢ້ານບໍ່ຈື່ເຂົາແລ້ວ ເຂົາອັນນັ້ນ ຄັນບອກຊື່ເຊີ ເອີ ຮູ້. ຄັນແມ່ຍິງກໍນາງທອງຍັງ ແລະນາງຈັນທີຄຳ ວົງສຸທັດ. ເພິ່ນບອກ ທັງພໍ່ເພິ່ນບອກຢູ່ ແຕ່ວ່າບໍ່ຊັ້ນ ລືມຊື່ເພິ່ນນະ ແຕ່ວ່າຮູ້ຈັກຢູ່ ອັນຊື່ອັນເມຍເພິ່ນຮູ້ຈັກ ເພິ່ນບອກຢູ່. ແລ້ວກໍມີຮູບ ແຕ່ວ່າເມຍເພິ່ນຢູ່ບ້ານເຈນະມອງນະເສຍແລ້ວ ຍັງເຫຼືອແຕ່ລູກເພິ່ນ. ໂອ້ ຜູ້ໃດເດ້? ຫາກເພິ່ນວ່າເປັນລູກເປັນຫຼານແມ່ຕູ້ຢູ່ຫວາ. ຜູ້ໃດເດ້ ຢູ່ບ້ານເຈນະມອງເສຍ ຊື່ແນວໃດເດ້? ເອີ ແລ້ວລູກຊິບອກດອກ ວ່າໄດ້ເບິ່ງກ່ອນ. ເມຍນະ ຢ້ານເມຍບຸນຍົງນີ້ບໍ່ ນາງກອງພັນນີ້ບໍ່? ຍັງວ່າແລ້ວເນາະ. ເພິ່ນມີລູກສາວໃດ໋ ບຸນຍົງ ມີລູກສາວຕິດ. ເພາະວ່າເພິ່ນນະບໍ່ໃຫ້ອອກສື່ນຳສາທາລະນະຊີ້ນະ ເພິ່ນບອກວ່າ ຖ້າເວົ້າສູ່ແມ່ຕູ້ຟັງໂດຍຕົງວ່າຊັ້ນນະ. ໂດຍ ກໍຕິດຕາມເບິ່ງ ເພິ່ນກໍເຫັນ ຕິດຕາມເບິ່ງຫັ້ນແຫຼະເນາະ ເພິ່ນວ່າເພິ່ນເປັນຄົນຢູ່ແຖວນີ້ແຫຼະ ກໍເລີຍວ່າ ເອີ ເຫັນແລ້ວກໍຢາກຊ່ອຍທາງແມ່ຕູ້. ຝາກເງິນມາໃຫ້ລູກ ສາທຸ ຝາກເງິນມາໃຫ້ລູກຊື້ ແມ່ນ ສັງກະສີ ເຈົ້າ ສັງກະສີກັບອັນນີ້ແຫຼະ ຄືເລື່ອງໄມ້ເລື່ອງຕອກນີ້ກໍທາງບ່າວແສນຈັດແຈງມາ ເພາະວ່າເພິ່ນຝາກມາໃຫ້ຊື້ສັງກະສີ ແລ້ວກໍຄັນວ່າອັນໃດທີ່ວ່າບໍ່ພຽງພໍກໍບ່າວແສນຊື້ມາເພີ່ມເຕີມອີກຊີ້ກໍໄດ້ຫັ້ນນະ. ເດີແມ່ຕູ້ເດີ. ເຈົ້າ ຄືນີ້ແຫຼະ ຄືໄມ້ຄືຕອກນີ້ກໍຍັງດີ ແຕ່ວ່າ ໂອ້ຍ ພີ່ນ້ອງເອີຍເນາະ ໄດ້ງົບທາງອັນວ່າທາງພໍ່ເນາະ ເພິ່ນຝາກມາໃຫ້ ພໍໄດ້ຕື່ມກັນເນາະແມ່ຕູ້. ຕອນແລກກໍທາງບ່າວແສນກໍຄືເວົ້າແຫຼະ ມີແຕ່ອັນງົບຄ່າຊ່າງ ຄືບ່າວແສນເວົ້າແຫຼະ ມັນກໍຍັງບໍ່ທັນໄດ້ພຽງພໍນະ. ກໍຄ່ອຍເຮັດໄປພີ່ນ້ອງເອີຍເນາະ. ມື້ນີ້ກໍໄດ້ຊື້ໄມ້ ໂອ້ ຊື້ໄມ້ນະ ເບິດໄປຢູ່ 1,400,000 ກັບອີກ 5,000 ບໍ່? ແມ່ນເນາະ ແມ່ນ 1,400,000 ກັບ 5,000 ໄປໂດຍ ເພາະວ່າໄມ້ນັ້ນນະ ໄມ້ 48 ຍາວ 6 ແມັດນະ ເພິ່ນຂາຍເສັ້ນລະ 130,000. ແມ່ນ ບາດນີ້ເຮົາກໍເລີຍ ກໍໄປແປ້ນອີກເນາະ ໄປແປ້ນກັບເພິ່ນແສນປາຍນີ້ແຫຼະບໍ່? ລືມຖາມເພິ່ນ ໄປແປ້ນນະ ເພິ່ນໄລ່ລວມກັນເພິ່ນ ຄືວ່າປະມານນັ້ນ 6 ແມັດເດ້ ມັນກໍເລີຍແພງ. ຄືວ່າ 4 ແມັດນະ ມີແຕ່ 85,000. ແມ່ນ ໂອ້ ຮ້ານໄມ້ຢູ່ໃກ້ໆນີ້ ຮ້ານໄມ້ນະ ຈັ່ງວ່າລູກເສຍດາຍຢູ່. ເອີ ເສຍດາຍເນາະ. ກໍຄືບ່າວແສນເຄີຍອະທິບາຍສູ່ຟັງຫັ້ນແຫຼະ ຄື ແມ່ນ ເຮົາຄຸຍກັນກັບເພິ່ນແລ້ວເນາະ ຄຳວ່າເຮົາຄຸຍກັນກັບເພິ່ນແລ້ວນີ້ ຄືເຮົາກໍເຊື່ອໝັ້ນໃຈເພິ່ນວ່າເພິ່ນນີ້ຊິຫາໄມ້ຫາຕອກມາໃຫ້ເຮົານີ້ ໄມ້ຈັບເຈືອ ໄມ້ດີງາມຈັບເຈືອ. ເຈົ້າ ຈາກທີ່ເຮົາເບິ່ງລັກສະນະ ຫຼືວ່າການຄຸຍກັນນະ ພີ່ນ້ອງເອີຍເນາະ. ແມ່ນ ເຮົາກໍຮູ້ແລ້ວວ່າ ເອີ ຄົງຊິແບບບໍ່ເປັນແບບນີ້ຫັ້ນນະ ສາເຫດທີ່ລູກຕັດສິນໃຈກໍຍ້ອນແບບນັ້ນ. ແບບນີ້ອີ່ຫຼີແມ່ຕູ້ເອີຍ. ລູກກໍບໍ່ຄິດວ່າມັນຊິເປັນອັນນີ້ ຄັນວ່າອັນນີ້ກໍ ວ່າໃສກໍໄປສັ່ງເອົາມາຢູ່ໂຮງເລື່ອຍພຸ້ນແລ້ວ. ແຕ່ວ່າມັນກໍໄດ້ຢູ່ເລື່ອງໄມ້ ແຕ່ວ່າມັນບໍ່ຍົງບໍ່ແຍງກັນຊື່ໆ. ແຕ່ວ່າໄມ້ນັ້ນເນື້ອ ມັນແນວໃດກໍຢ່າມັນ ແຕ່ວ່າເນື້ອໄມ້ນະມັນກໍໂອເຄຢູ່ ແຕ່ວ່າ ຊິເອົາຄືນມັນຍາກ. ແຕ່ວ່າເນື້ອໄມ້ນະ ແນວໃດກໍຢ່າ ຂີ້ຮ້າຍກໍເປັນງາມເຮົາ. ເນື້ອໄມ້ນະໂອເຄ ຕ່າງແຕ່ວ່າເພິ່ນຊອຍມາມັນບໍ່ໄດ້ ແຄງມັນກັບ ແຄງມັນບໍ່ໄດ້ຕາມມາດຕະຖານຄືໄມ້ຢູ່ໂຮງເລື່ອຍຊີ້ນະ ຄວາມໝາຍ. ແຕ່ວ່າເລື່ອງໄມ້ນະເປັນໄມ້ແຂງຢູ່ ໄມ້ດີຢູ່ພີ່ນ້ອງເອີຍເນາະ. ແຕ່ກະເຮົາບໍ່ຢາກເວົ້າຫຼາຍນະພີ່ນ້ອງ ມັນກະແລ້ວແລ້ວກະແລ້ວໄປນະແມ່ຕູ້ເນາະ. ເຈົ້າ. ໂອເຄແຫຼະພີ່ນ້ອງເອີຍ ກະຖືວ່າກະຄືຊິພຽງພໍແລ້ວບັດນີ້ເນາະແມ່ຕູ້ເນາະ. ເພິ່ນປູແລ້ວ ແລ້ວແຕ່ວານນີ້ເພິ່ນບໍ່ແປ້ນນະ. ແມ່ນ. ແລ້ວແຕ່ວານ ແລ້ວແຕ່ວານນີ້ເນາະແມ່ຕູ້. ຄັກແລ້ວຈ້ະພີ່ນ້ອງເອີຍ. ຄັນໄຫຼເຮົາເບິ່ງໄດແມ່ຕູ້ ເບິ່ງນີ້ບໍ່? ຄັນໄຫຼເຮົາ ຄັນໄຫຼຂຶ້ນເຮົາເບິ່ງໄດ? ຄັນໄຫຼ ລູກບອກວ່າໃຫ້ເອົາປິ່ນ ປິ່ນໄປທາງໃດ? ປິ່ນໜ້າໃສ່ຕາເວັນ. ຄັນໄຫຼບໍ່? ບໍ່ເອົາຂ້າງໃຕ້ບໍ່? ຂ້າງໃຕ້ບໍ່? ບໍ່ໄດ້ແບບນີ້ບໍ່? ບໍ່ແລ້ວ. ບໍ່ແມ່ນບໍ່ແບບນີ້? ລູກໂທມາແຕ່ເມການະ ໃຫ້ເອົາຂຶ້ນ ບໍ່ໃຫ້ເອົາລົງ. ເອີ ຫຼືວ່າແນວໃດ? ມັນຕ້ອງທາງໜ້າຈ້ະ ທາງໜ້າພຸ້ນເດ້ເນາະ. ແມ່ນ ທາງໜ້າພຸ້ນ ແມ່ນແລ້ວຫວາ? ທາງໜ້າເບື້ອງນັ້ນເນາະ. ປິ່ນຂຶ້ນໄປເລີຍ. ປິ່ນໄປຊີ້ເນາະ. ແມ່ນ ຂຶ້ນໄປຊີ້ເລີຍ. ຂອງເພິ່ນໂທບອກແມ່ວ່າ ແມ່ເອີຍ ວ່າຄັນຖ້າວ່າຍໍເຮືອນຍໍຊານນັ້ນ ໃຫ້ປິ່ນໜ້າໃສ່ຕາເວັນເດີ ທາງຂຶ້ນ. ລູກອາເມລິກາ ອາເມລິກາໃຜນະ? ລູກອາເມລິກາ ຈັກແລ້ວເພິ່ນຂໍເປັນແມ່ບຸນທຳ ຂໍເປັນແມ່ບຸນທຳ. ເພິ່ນໂທມາບໍ່? ເພິ່ນໂທມາ. ໂທມາຫາໃຜ? ໂທມານຳຈັນເລີດນະ. ເອີ ເພິ່ນຢູ່ພຸ້ນບໍ່? ເພິ່ນເວົ້າແນວໃດກັບແມ່ຕູ້? ເພິ່ນກໍເວົ້າຫຼາຍອັນຫຼາຍແນວຫັ້ນແຫຼະ ເພິ່ນເວົ້າ ເຖິງຖ້າແນວໃດກໍບໍ່ໃຫ້ແມ່ປະລູກຂອງແມ່ວ່າ ທັງຫົກວ່າພວກລູກນີ້ແຫຼະ. ເປັນແນວໃດກໍບໍ່ໃຫ້ອັນແມ່ນັ້ນປະພວກລູກທັງຫົກວ່າ. ພວກເພິ່ນນັ້ນຊິຢ່ອນລົງມາໃສ່ພວກລູກທັງຫົກຫັ້ນ ແຕ່ວ່າເພິ່ນຈັ່ງເວົ້າແບບນັ້ນ ແມ່ກໍບໍ່ຈັກເນາະ ເວົ້າກໍງົງ ກໍຄືກັນກັບອັນຖາມແຈລະມ່ອງນີ້ແຫຼະ. ເອີ ຖາມຊື່ເພິ່ນບໍ່ບອກ ອັນນີ້ຕິ. ເອີ ກໍຄືກັນ ມັນກໍຄື ໂຕໃດ ຄືກັນແຫຼະຕິ. ຄັນວ່າເມຍກໍໄປບ້ານແຈລະມ່ອງ ອ້າວ ຄັນເມຍບ້ານແຈລະມ່ອງນີ້ ບາງເທື່ອນີ້ມັນຊິບໍ່ແມ່ນຖືກ ອັນນີ້ມັນຊິຖືກ. ດຽວຖ່າຍຄລິບແລ້ວລູກຈະເອົາໃຫ້ເບິ່ງເດີ. ເຈົ້າ ຄັນຊິຈື່ໄດ້ ເຖົ້າແມ່ກໍເຖົ້າແລ້ວ ເຂົາກໍຊິເຖົ້າຄືກັນ. ເອີ ເນາະ ພີ່ນ້ອງເອີຍ. ຜູ້ຊາຍເນາະ. ຊາຍ ຜູ້ຊາຍນີ້ແຫຼະ. ຖາມຊື່ດອກວ່າ ຊື່ແນວໃດ? ຊື່ເພິ່ນນະບໍ່ແມ່ຕູ້? ໂອ້ ໄປຂ້ອຍເບິດແລ້ວວ່າຊັ້ນຕິ. ຊື່ເພິ່ນນະ ເພິ່ນບອກລູກຢູ່ແຕ່ມື້ນັ້ນນະ ລືມເລີຍ. ເພິ່ນຊື່ວ່າແນວໃດເດ້? ເພິ່ນບອກຊື່ລູກຢູ່. ມັນຫຼາຍໃດ໋. ຈຳໄດ້ແຕ່ຊື່ອັນວ່າເມຍເພິ່ນ ເພິ່ນບອກຢູ່ ບໍ່ແສນຢູ່. ເມຍນັ້ນນະໄດ້ຊື່. ຜູ້ໃດແລະປິດກ້ອງລູກຊິບອກ. ພີ່ນ້ອງ ເມຍເພາະວ່າຕາຍແລ້ວ ຫຼານຂ້ອຍ ແຕ່ວ່າເມຍເພິ່ນເສຍແລ້ວ ແຕ່ວ່າເພິ່ນກໍຢູ່ ແຕ່ວ່າລູກເຕົ້າເພິ່ນຍັງຢູ່ບ້ານນີ້ແຫຼະ. ເພິ່ນວ່າ ໂອ້ ຫຼາຍປີແລ້ວລະ ເພິ່ນໄປຢູ່ພຸ້ນກໍໄດ້. ລູກເຕົ້າຢູ່ບ້ານນີ້ຍັງ ຢ້ານຜູ້ນີ້ເດີ ເຮືອນມັນຢູ່ນີ້. ໄປເດ້ບາດນີ້ເນາະ. ຢູ່ບ້ານຫຼັກເຫຼັກນີ້ ຄັນວ່າລູກເຕົ້າມັນຍັງໄດ້ ລູກເຕົ້າມັນຢູ່ນີ້ ມັນຊື້ດິນຢູ່ນີ້ ຄັນວ່າພວກເມການີ້. ເພິ່ນວ່າແມ່ຂອງພໍ່ນະ ລື່ນແມ່ຕູ້ນະ 8 ປີ. ແມ່ນ. ອາຍຸລື່ນແມ່ຕູ້ນະ. ໂອ້ຍ ຢ້ານອັນນີ້ແຫຼະ ຢ້ານອາມາຍນີ້ ຢ້ານມາຍ ຢ້ານມີ ຢ້ານອັນນີ້ນີ້ ພວກນີ້ ນີ້ ລູກຢູ່ນີ້. ໂດຍ. ເຮືອນຢູ່ໃນອັນວິດບ້ານຫຼັກເຫຼັກໄປນີ້ເດ້. ນີ້ ມັນມີອັນນັ້ນ. ເພິ່ນວ່າບ້ານຈະນະມອງນີ້ ຢູ່ບ້ານຈະນະມອງນີ້ ຄົນເພິ່ນໄປຢູ່ພຸ້ນນະຫຼາຍຄົນເດ້. ຫຼາຍ ຫຼາຍເດ້ວ່າ. ນາງທອງຍັງ ນາງບຸນທອງ ບຸນໂທມ ບ່າວເພັດ ແລ້ວເຂົາອ້າຍໂຊ ອ້າຍສາ ອ້າຍສາ ຍັງແຕ່ອ້າຍສາ ອ້າຍໂຊຕາຍແລ້ວ ນາງກອງພັນ. ເພາະວ່າແມ່ຕູ້ ທ້າວ ຈື່ຫຼາຍຄົນນີ້ເນາະ. ຜູ້ພຽງ ຈັກເບິດເລີຍ ຖືວ່າ ຜູ້ວຽງ ສົມກັບອາຍຸ ໄດ້ຄັບເຮັດ ຈຳໄດ້ເບິດເລີຍ. ໄດ້ຢູ່ເມກາ ບໍ່ແມ່ນແມ່ເວົ້າ ໄດ້ທົກແຕ່ແມ່ຜູ້ດຽວ ບູລູກເອີຍ. ເອີ ເນາະ. ອັນນັ້ນແຫຼະ ຈັ່ງວ່າລູກຫຼານເຫັນ ເຂົາຈຳແລ້ວໜ້າແມ່. ເອີ. ໄດ້ ບໍ່ແລ້ວ ຄືແມ່ຕູ້ນີ້ ຄືວ່າ ຄືຕອນນີ້ເຮົາບັດໜ້າຕາເຮົາບັດບໍ່ຄືແຕ່ກີ້ເນາະ. ເອີ ບາງເທື່ອເພິ່ນເຫັນເຮົາບໍ່ຈື່ກໍມີເນາະແມ່ຕູ້. ເອີ ບໍ່ຈື່ກໍມີ. ເອີ ໂອ້ ພີ່ນ້ອງເອີຍ ນ້ອງສາວ ລູກຂອງນ້ອງແມ່ຫັ້ນກໍຢູ່ສະຫະລັດ. ຊື່ກໍນາງຈັນທີ ຄຳວົງສຸທັດ. ບໍ່ແລ້ວກໍຄືແມ່ຕູ້ນີ້ມີລູກຫຼານຢູ່ອັນຕ່າງປະເທດນີ້ຫຼາຍຄົນຢູ່ແມ່ນບໍ່? ຫຼາຍ. ແຕ່ວ່າເພິ່ນກໍ ເພິ່ນໄປແລ້ວກໍເຮົາກໍບໍ່ໄດ້ຈັກທາງຊ່ອງທາງສື່ສານກັນເນາະ. ຈັກຊ່ອງທາງໃຜເປັນໃຜຕາຍ ແນວໃດກໍບໍ່ຮູ້. ຫາກໍມາຮູ້ຄືດຽວນີ້ແຫຼະວ່າເມຍຕາຍ ລູກຜູ້ໜຶ່ງ ຢ້ານຂະມາຍ. ຄົນບ້ານແຈລະມອງ. ໂດຍ ພີ່ນ້ອງ ຍັງລູກມັນຢູ່ໃນນີ້ ປຸກເຮືອນນີ້ ມັນຊື້ດິນຢູ່ໃນນີ້ ກັບບ່າວໂກ້ ບ່າວໂກ້ກັບຄົນແຈລະມອງ ບ່າວຂັບຄົນແຈລະມອງ. ໂດຍ. ຫຼາຍລູກ. ເອົາຊະ ດຽວຈັ່ງໃດກໍຊິໃຫ້ແມ່ຕູ້ເພິ່ນເບິ່ງກ່ອນ ພີ່ນ້ອງເອີຍເນາະ. ດຽວແມ່ຕູ້ເດີ ຂອບຄຸນທາງອັນວ່າພໍ່ເພິ່ນເດີ. ຂອບຄຸນເດີ ໂດຍ ຢູ່ດີມີແຮງ ຄັນແມ່ນຜູ້ໃດກໍດີ ເຮັດແນວໃດແຫຼະ ຄັນບໍ່ຖືໜ້າຈຳຕາກໍຂໍໂທດລະບໍ່ ຕາກໍບອດແລ້ວດຽວນີ້ນັ້ນ. ແຕ່ນີ້ຫາທາງເມກາກໍດີ ຜູ້ຢູ່ອັນນີ້ນັ້ນທຸກຫຼາຍ. ເບິ່ງລູກເບິ່ງຫຼານ ເບິ່ງເອື້ອຍເບິ່ງນ້ອງກໍບໍ່ຈື່ແລ້ວ ມືກໍສັ່ນແລ້ວ. ໂດຍ ໃຫ້ເພິ່ນຢູ່ດີມີແຮງ ເນາະ ຢູ່ດີມີແຮງເດີ ທັງໜ້າທັງຫຼັງ. ໂດຍ ມັນຍືນ. ໂດຍ ສາທຸເນາະ. ໂອເຄ ພີ່ນ້ອງເອີຍ ດີມຸກດີໃຈນຳແມ່ຕູ້ ຈົນວ່າເຮົານັ້ນເນາະ. ຊິໄດ້ນະ ແມ່ຕູ້ຢູ່ພີ້ເພິ່ນກໍເຫັນ ບັດນີ້ເພິ່ນເບິ່ງຢູ່ຊີ້ແລ້ວ. ແມ່ນ ອັນນີ້ແລ້ວ ເພິ່ນຈັກເດ້ ເພິ່ນກໍຈື່ຢູ່ ແມ່ຕູ້ເພິ່ນກໍຈື່. ບາງຄົນເພິ່ນກໍຈື່ເນາະ. ເພິ່ນຈື່ບໍ່ໄດ້ ແມ່ຕູ້ເພິ່ນຈັກບໍ່ຈື່ໄດ້. ແຕ່ເຂົາເຈົ້ານັ້ນຈື່ ແມ່ນ ບາດນີ້ຢ້ານແມ່ນີ້ຊິບໍ່ຈື່ແລ້ວ ມັນບໍ່ເຫັນຮຸ່ງເລີຍເດ້. ຄືທາງອັນເພິ່ນວ່າເພິ່ນກໍຢາກໃຫ້ຫຼາຍໆ ທັງຄົນທີ່ວ່າໄປຢູ່ນຳກັນນັ້ນແຫຼະ ເພິ່ນຢາກໃຫ້ຮູ້ເນາະວ່າ ອັນ ຄົນບ້ານເຈນະມອງຊີ້ນະ. ແມ່ນຫຼາຍ ເຈນະມອງ. ໂດຍ ເພາະແມ່ຕູ້ກໍເປັນຄົນບ້ານເຈນະມອງເນາະ ແຕ່ມາຢູ່ນີ້ຊື່ໆ ບໍ່ແມ່ຕູ້? ມາຢູ່ນີ້ຊື່ໆ. ແຕ່ວ່າເອື້ອຍນ້ອງກໍໃຫ້ຄືນເມືອ ຫາກແຕ່ວ່າແມ່ບໍ່ໄດ້ຂາຍມູນທາງນັ້ນແຫຼະ ມາເອົາຈຶ່ງໂຕນີ້ເລີຍນະ. ເຮົາຂາຍທາງພຸ້ນມາຊື້ທາງພີ້. ເອີ ໄວ້ ບັດນີ້ເຮົາກໍຕ້ອງຢູ່ບັດນີ້ເນາະ. ຕ້ອງຢູ່ ຊັ້ນນະ ກໍມັນນີ້ນະ. ໂດຍ ໂດຍ ເອີ ໄປຊະ ດຽວລູກອອກໄປຊື້ສັງກະສີກ່ອນເດີ. ຈ້າ. ລືມ ບໍ່ມາກິນນີ້ ຄາແຕ່ອັນໂຊກັນມາໂລດ ລືມວ່າກາຍພຸດມາເລີຍ. ແລະເບິ່ງເອົາລະບໍ່ ທັງສັ້ນທັງຍາວ. ເພິ່ນວ່າທາງນີ້ນະ 9 ຟຸດ ແຕ່ວ່າທາງນີ້ນະ 12 ເພິ່ນວ່າ. 2 ຟຸດເພິ່ນວ່າ. ແມ່ນ. ດຽວຊິລູກຊິໄປໄລ່ເບິ່ງ ຄວາມຍາວມັນກະ ຄວາມກວ້າງມັນກະ 5 ແມັດ 40. ແມ່ນ. ດຽວຊິໄປໄລ່ເບິ່ງ ເພາະວ່າເພິ່ນມາມື້ກໍໃຫ້ເພິ່ນເຮັດເລີຍຊີ້ນະ. ແມ່ນ. ໂດຍ ໄປຊະພີ່ນ້ອງເອີຍເນາະ ຂໍຕົວລຳລາໄປກ່ອນ ຕິດຕາມໃນຄລິບຕໍ່ໄປອີກເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີພີ່ນ້ອງເອີຍ.